ວິທີສະໝັກ XR Trade ງ່າຍໆ 2026. ດຽວຄລິບນີ້ມັນຈະເຂົ້າມາສອນວິທີສະໝັກຜ່ານ Google Chrome ເນາະ ຫຼືວ່າສະໝັກຜ່ານລິງກໍໄດ້ເນາະທຸກຄົນ. ຄລິບນີ້ມັນຈະເຂົ້າສະໝັກ Google Chrome ເນາະ. ຫຼັງຈາກນັ້ນໃຫ້ພິມບ່ອນຄົ້ນຫາ ແລະ ພິມ XR Trade ເນາະທຸກຄົນ ແລ້ວມັນກໍຈະອອກໜ້າຕາປະມານນີ້ເນາະ. ໃຫ້ກົດບ່ອນ XR Trade ເນາະທຸກຄົນ ແລ້ວກໍເລື່ອນຂຶ້ນເນາະ ເລື່ອນຂຶ້ນຫາ XR Trade ເນາະ. ໂອເຄ ໜ້າຕາກໍຈະປະມານນີ້ເນາະ ກົດເຂົ້າເລີຍປຸບເນາະ. ໃນເມື່ອເຮົາກົດເຂົ້າແລ້ວເນາະທຸກຄົນ ແລ້ວກໍຈະມາອອກໜ້າຕາແບບນີ້ເນາະທຸກຄົນ. ແລ້ວໃຫ້ກົດລົງຊື່ເຂົ້າໃສ່ເນາະ ເພາະວ່າເຮົາມາສະໝັກໃໝ່ເນາະທຸກຄົນ. ກົດລົງຊື່ເຂົ້າໃສ່ເລີຍທຸກຄົນ ກົດປຸບເນາະ. ໂອເຄ ຫຼັງຈາກນັ້ນກໍໃຫ້ກົດລົງທີ່ລົງທະບຽນດ້ວຍອີເມວເນາະທຸກຄົນ ກົດເຂົ້ານີ້ເລີຍທຸກຄົນ. ຫຼັງຈາກນັ້ນກໍອອກໜ້າຕາປະມານນີ້ເນາະ. ໜ້າແລກໃຫ້ເຮົາປ້ອນ Gmail ເນາະທຸກຄົນ. Gmail ນີ້ຕ້ອງເປັນ Gmail ທີ່ບໍ່ຜ່ານການສະໝັກມາກ່ອນເນາະ. ຖ້າເຈົ້າເຄີຍສະໝັກແລ້ວມັນຈະສະໝັກບໍ່ໄດ້ເນາະທຸກຄົນ. ໜ້າແລກໃຫ້ປ້ອນ Gmail ເນາະທຸກຄົນ ແລ້ວກໍໜ້າທີສອງໃຫ້ປ້ອນລະຫັດເນາະ ຫຼືວ່າ password ເນາະ. ໂອເຄ ແລ້ວໜ້າທີສາມກໍຈະຄືເກົ່າເນາະທຸກຄົນ. ໜ້າທີສີ່ກໍເປັນລະຫັດເຊີນເນາະທຸກຄົນ ລະຫັດເຊີນເນາະ. ຖ້າເຮົາໄດ້ສະໝັກ Google Chrome ເນາະ ເຮົາຕ້ອງໃສ່ລະຫັດເຊີນເນາະທຸກຄົນ. ຫຼັງຈາກນັ້ນກໍກົດບ່ອນສີສົ້ມເລີຍ ແລ້ວກໍເຂົ້າໄປທີ່ Gmail ເນາະ.